ນີ້ແມ່ນຜັກແພ້ວ ຜັກແພ້ວ ກ້ວຍ ຕົ້ນກ້ວຍ ຕົ້ນກ້ວຍທີ່ເອົາມາແຕ່ອົດສະຕາລີຕາຍໝົດ ມາຊື້ໃໝ່ຢູ່ເມືອງຝຣັ່ງ. ຖົ່ວນີ້ກໍແກ່ໝົດລະ. ຕົວນີ້ມັນຍັງບໍ່ທັນໄດ້ໃຫຍ່ຫຼຽວ ນີ້ ແລ້ວກໍມັນບໍ່ທັນໄດ້ໃຫຍ່. ມື້ນີ້ອາກາດດີ ແຕ່ມັນຮ້ອນ ແດດ. ນີ້ກໍແມ່ນໝາກເຜັດເພິ່ນ ແມ່ນໝົດແລ້ວ ເພິ່ນປູກເຕັມໝົດ. ອັນນີ້ສົງໄສໝາກເຜັດໜ່ວຍຍາວ. ໝາກເຜັດອັນນັ້ນຄືກັນ ຄັນແດດອ່ອນມັນມາຖ່າຍ. ປີນີ້ເພິ່ນປູກໝາກເຜັດຂາວນະ ບັກຫຼາຍໆ ແມ່ນໝົດ ຂາວໆ ໜ່ວຍຂາວໆນີ້ແມ່ນໝົດລະພຸ້ນ ແມ່ນໝົດລະ. ຕົ້ນຂຽວໆ ເລີ່ມ ມັນເຫັນດອກຂາວໆ ຍ້ອຍໆ ແມ່ນໝາກເຜັດອັນຂາວເພິ່ນ. ນະ ໝາກແຕງນີ້ ຊຸບລຸບສັບລາບຢູ່ນີ້ ໜ່ວຍບັກໃຫຍ່ໆ ອຸ້ຍລຸຍ ໄອ້ໄລ່ນ້ຳພໍ. ອັນນີ້ກໍໝາກແຟເພິ່ນ ເພິ່ນປູກໝາກແຟ. ອັນນີ້ກໍແມ່ນຜັກບົກ. ໝາກນີ້ຄືເຈັດໜ່ວຍນ້ອຍໆ ເອົາໄປມື້ອື່ນ ຊິເອົາລົງໄປບ້ານ. ເລື່ອງເດີ ເພິ່ນເກັບໝາກໄມ້ມານີ້ ມື້ອື່ນຊິເອົາລົງ. ໝາກແຕງເພິ່ນ ປາດໂທ້ ເພິ່ນຊິເຮັດຈັ່ງໃດນີ້ ເພິ່ນຊິກິນໝົດບໍ່ມື້ດຽວ? ກິນບໍ່ໝົດແກ່ເດ້ນີ້. ພຸ້ນນະ ໝາກເຂືອເພິ່ນ. ອັນນີ້ຂ້ອຍຊິລວກລົງ ໂອ້ ລວກເອົາລົງໄປເປັນ ໝາກເຂືອຄາງຄົກນີ້. ໂອ້ ຊິລວກເອົາໄປເພນມື້ອື່ນ. ອັນນີ້ຊິຕຳ ຍາມນີ້ ຕຳ ເດືອນ 7 ເດືອນ 8 ເດືອນ 9 ເດືອນ 10 ນີ້ສະໜຸກກິນ. ຊິເບິ່ງໜ່ວຍໜຶ່ງ ໜ່ວຍໜຶ່ງຫັ້ນ ມີແຕ່ເບິ່ງຢ່າງນັ້ນເປັນກອງໆຢູ່ ເຫຼືອເຊື່ອ. ເປັນເອົາແທ້ເປັນເອົາວ່າ. ຝີມືເຢັນ ມືເຢັນ ປູກຫຍັງກໍຂຶ້ນ. ມືຮ້ອນນີ້ ໂອ້ຍ ບໍ່ໄດ້ເຈຍລະ. ຊີມແລ້ວ ອັນ ອັນຊູ ເຂົ້າໄປ ເຂົ້າໄປ ເຂົ້າໄປແມ່ ຊິຖ່າຍ. ຍອດມັນກະມື້ອື່ນຊິເກັບເອົາ. ໂອ້ຍ ຊິແມ່ນມັນຫຼາຍ. ເດ້ ຟອດ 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 ຟອດ. ເຈົ້າພາບເພິ່ນປູກ ເຈົ້າຂອງເພິ່ນປູກ. ໂພດວ່າມັນເປັນແທ້ເປັນວ່າ. ເພິ່ນມັກນ້ຳ. ມີແຕ່ໜ່ວຍ ຕົ້ນນີ້ມັນ ປີກ່ອນຫັ້ນກະບັກຫຼາຍໆ ປີນີ້ເພິ່ນເຮັດຄ້າງແບບນີ້ ມັນແລ້ວໂອນໂຕນເອັນເຕນຢູ່. ປີກາຍນີ້ເຂົາບໍ່ໄດ້ເຮັດຄ້າງ ປີກາຍນີ້. ປີນີ້ເຮັດຄ້າງ. ເພິ່ນບົວລະບັດ ເພື່ອຮອດເດືອນ 10 ນີ້ ສົງໄສເຕັມໝົດແຖວນີ້. ເກັບຍອດມັນ. ມັນໄດ້ເປັນລະບໍ່? ຍັງ. ເກັບໝາກເຄືອນ ໝາກແຕງ ອັນນີ້ຄິດວ່າຢາກເອົາໄວ້ເອົາແນວມັນ ບໍ່ໄດ້ເລື່ອງ ມັນຍັງເຫຼືອກົກດຽວ. ໝາກນ້ຳຊົມລອຍເຄືອ. ໝາກເຄືອເພິ່ນ ເຄືອຄາງຄົກກຳລັງອອກດອກ. ໝາກອັນນີ້ກະສຸກໝົດ ກິນບໍ່ໄຫວ. ປລິ້ນ ປລິ້ນ. ມີຜັກຂາວທອງອີກເດີ. ຜັກຂາວທອງ ນ້ຳພໍມັນກະສະຫວ່າງ. ເບິ່ງຍອດມັນຂຶ້ນບັກງາມ. ນ້ຳພໍ. ຮະ? ນ້ຳມັນພໍ. ຄືອັນໝາກໃສ່ໃນຫັ້ນສອງໜ່ວຍ ເຫັນມັນອອກ. ນີ້ໝາກໄຊນີ້ເດ້ ສອງໜ່ວຍນີ້. ໝາກໄຊ ໝາກໄຊອ່ອນຕົ້ນຢູ່ສອງໜ່ວຍນີ້. ແຕງ ດອກໄມ້ກະຂາຍ ຍອດນັ້ນກະກຳລັງງາມ. ດອກໄມ້ ດອກໄມ້ນີ້ກິນຍອດມັນນີ້ ກິນກັບອັນ ກິນກັບຕຳບັກຫຸ່ງ ຕຳກະລົດ ກິນກັບອັນກ້ອຍກຸ້ງນີ້ ແຊບຂະໜາດເລີຍ.